ເສັ້ນທາງນາໄຫນາໂນ ເມືອງໄຊເສດຖາ ເປ່ເພເປັນຂຸມ, ການສັນຈອນພົບຄວາມຫຍຸ້ງຍາກ. ວັນທີ 28 ມີນາ 2026 ປະຊາຊົນສ່ອງແສງວ່າ ເສັ້ນທາງນາໄຫນາໂນ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເປ່ເພເປັນຂຸມ, ເຮັດໃຫ້ການສັນຈອນພົບຄວາມຫຍຸ້ງຍາກ, ພ້ອມທັງຝາກເຖິງໜ່ວຍງານທີ່ກ່ຽວຂ້ອງເຂົ້າກວດກາ ແລະ ແກ້ໄຂດ້ວຍ ເພື່ອຫຼີກລ່ຽງການເກີດອຸບັດຕິເຫດ ແລະ ອຳນວຍຄວາມສະດວກໃນການສັນຈອນໄປມາ. ມາອັບເດດຫົນທາງບ້ານນາໄຫນາໂນໃຫ້ເບິ່ງ ເປັນຈັ່ງໃດ? ໂອ້ ຂຸມຈົນບໍ່ມີບ່ອນຫຼີກເນາະ. ລົດຈັກກໍຊິແລ່ນໄດ້ຈັ່ງໃດເນາະ? ສົບຈົນຢາກຫັກພຸ້ນແຫຼະ. ຕຶມຕຳ ຕຶມຕຳ. ບັນຍາກາດຍາມເຊົ້າເນາະ ນີ້ເນາະ. ເອົ້າ ພວກລົດເກັງລົດຫຍັງ ຊ່ວງລ່າງແມ່ນຮຽບຮ້ອຍເບິດ. ເປ່ເພແລ້ວບໍ່ມາແປງເນາະ. ຄັກຫຼາຍ ຄັກຫຼາຍ ຊົມເຊີຍເດີ. ເຮັດໃຫ້ມັນເປັນຂຸມງາມຂະໜາດເວີຍ ເປັນບໍ່ ເປັນບໍ່ໄປ. ເອົາ ອັນບ່ອນເຕ້ຍໆນີ້ກໍໜ້າຮ້ານຂ້ອຍເອງເນາະ ຫົດເອງອັນນີ້ນະ. ແລ້ວພຸ້ນນະ ໝອກເປັນໝອກໄດ໋ຫັ້ນນະ ເຂດເຂົ້າໃນບ້ານ.